ເອົາ ເຮົາມາຕໍ່ກັນເລີຍເນາະ ຫຼັງຈາກທີ່ເຮົາໄດ້ເຮັດໄປກ່ອນໜ້ານີ້ເນາະ ເຮົາຍັງເຫຼືອປະຕິທິນ ແລະກະເສັ້ນທາງ ແລະກະພາບປະກອບຕ່າງໆເນາະ. ສຳລັບປະຕິທິນນີ້ແມ່ນເຮົາຈະໄປດາວໂຫຼດຈາກເວັບມາ ໃຫ້ທຸກຄົນພິມຄຳວ່າປະຕິທິນເນາະ. ເມື່ອເຂົ້າມາແລ້ວເນາະ ໃຫ້ພິມຄຳວ່າປະຕິທິນ ປະຕິທິນປີ 2024 ເນາະ ມັນຈະມີຄຳວ່າປະຕິທິນນີ້ ຂອງທະນາຄານການຄ້າເນາະ. ກົດເຂົ້າທີ່ປະຕິທິນ ຈະມີໃຫ້ເຮົາເລືອກໄດ້ທັງ 12 ເດືອນເລີຍເນາະ. ເຮົາຈະເອົາເປັນເດືອນ 4 ຫຼືເດືອນ 3 ຫາເດືອນ 4 ຫຼືວ່າເດືອນ 5 ຫາເດືອນ 6 ກໍໄດ້ເນາະ. ອັນນີ້ຈະເອົາເປັນເດືອນ 4 ຫາເດືອນ 5 ເນາະ. ຫຼັງຈາກທີ່ເຮົາເລືອກແລ້ວເນາະ ເຮົາເລືອກເອົາຢູ່ລຸ່ມນີ້ເນາະ ມັນຈະເດ້ງຂຶ້ນມາຢູ່ນີ້ເດ້ ເຮົາກະບັນທຶກເອົາ ບັນທຶກໄປທີ່ດາວໂຫຼດເນາະ. ຫຼັງຈາກນັ້ນແລ້ວກະມາກັບເຂົ້າມາສູ່ຕົວ Illustrator ເຮົາເນາະ ໄປເປີດຕົວໄຟລ໌ທີ່ເຮົາດາວໂຫຼດມາ ຄືຕົວນີ້ເນາະ. ແລ້ວຂ້າພະເຈົ້າຈະຄຣອບເອົາແຕ່ສະເພາະນີ້ເນາະ ເອົາສະເພາະແຕ່ເດືອນ 4 ເນາະ ຄຣອບເອົາສະເພາະແຕ່ເດືອນ 4 ເນາະ. ເລືອກເອົາເປັນຮູບຈັດຕຸລັດນະ ຮູບສີ່ແຈສາກເນາະ ເອົາເປັນຮູບສີ່ແຈສາກ ແລ້ວກະມັກເອົາ ເອົາມາຮອດປະມານນີ້ເນາະ ແລ້ວກະໃຊ້ເຄື່ອງມືຕົວນີ້ເນາະ ແລ້ວກະຄຸມເອົາທັງສອງວັດຖຸ ແລ້ວກະກົດເມົາສ໌ຂ້າງຂວາ ເລືອກຄຳວ່າ Mask ເນາະ Clipping Mask ມັນຈະຄຣອບເອົາໃຫ້. ຫຼັງຈາກນັ້ນເຮົາກະ Copy ໄປເລີຍເນາະ Ctrl C ເອົາມາໄວ້ຢູ່ນີ້ເລີຍ ວາງລົງໄປເນາະ ຈະປະມານນີ້. ຢູ່ນີ້ ຂ້າພະເຈົ້າຈະປະໄວ້ປະມານນີ້. ຕົວນີ້ເຮົາຈະຂຽນໃສ່ວ່າ ປະຕິທິນເນາະ. ຖ້າຢາກໃສ່ກອບໃຫ້ມັນກໍໃສ່ເນາະ. ດຽວຂ້າພະເຈົ້າຈະໃສ່ກອບໃຫ້ມັນ ເອົາເປັນສີນີ້ເດ້. ຕົວນີ້ເຮົາໃສ່ວ່າປະຕິທິນເນາະ ປະຕິທິນປີ 2024. ຟອນນີ້ນະ ຂ້າພະເຈົ້າຈະປ່ຽນອອກເປັນເສດຖາ ເອົາຟອນຕົວໃດເນາະ? ເອົາເປັນເສດຖາ OT ບໍ່? ມັນກໍມີຫຼາຍໆຟອນເນາະ ໃຫ້ເຮົາເລືອກ ເອົາຕົວນີ້ລອງເບິ່ງເນາະ. ເຮົາໄດ້ແລ້ວປະຕິທິນ ກໍມີເສັ້ນທາງເນາະ. ປະຕິທິນຮູ້ສຶກວ່າມັນໃຫຍ່ເນາະ ເຮົາກໍຫຍັບເຂົ້າ ປະມານນີ້ເນາະ. ຕົວນີ້ຈະໃສ່ວ່າເປັນເສັ້ນ ເສັ້ນທາງເຮືອນດອງ. ຖ້າຮູ້ສຶກວ່າເສັ້ນໂຕນີ້ມັນ ເຮົາມາສັງເກດເບິ່ງວ່າມັນຮູ້ສຶກວ່າມັນບໍ່ງາມ ເຮົາກໍປ່ຽນເປັນຟອນຕົວໃໝ່ເນາະ ເພາະວ່າຟອນເຮົາກໍຫຼາຍຢູ່ ຟອນໜັງສືເຮົາຕົວໃໝ່. ເລືອກຫຼາຍໆແບບເບິ່ງ ເອົາຕົວນີ້ເນາະ ສົມມຸດວ່າເຮົາຈະເອົາຕົວນີ້ ຕົວນີ້ກໍປ່ຽນໃຫ້ມັນຄືກັນ ປ່ຽນຟອນໃຫ້ມັນຄືກັນເລີຍ. ສັງເກດເບິ່ງເນາະ ກໍຊິປະມານນີ້. ເສັ້ນທາງເນາະ ເຮົາຈະມາເລີ່ມຕົ້ນສ້າງເສັ້ນທາງ. ເຮົາຈະໃຊ້ກ່ອງສີ່ຫຼ່ຽມເດີເນາະ ວາດລົງໄປເນາະ ຄືເສັ້ນທາງຫຼັກນີ້ ເອົາປະມານນີ້ເນາະ. ເຮົາຈະບໍ່ໃຫ້ມັນມີສີພື້ນເນາະ ເອົາອອກໄປ ໃຫ້ມີແຕ່ສະໂຕກ. ສະໂຕກນີ້ເຮົາຈະເອົາເປັນສີໃຫ້ມັນກົມກືນກັນເລີຍ ເປັນສີນີ້. ເອົາປະມານຢູ່ເສັ້ນນີ້ຢູ່ທີ່ສາມເນາະ ເຮົາຈະໄດ້ເສັ້ນລັກສະນະແບບນີ້. ຫຼັງຈາກນັ້ນເນາະ ເຮົາຈະລົບເສັ້ນທາງຂ້າງນີ້ອອກໄປເນາະ ໃຊ້ເຄື່ອງມືຕົວນີ້ເດີ ແລ້ວກໍວາດເອົາ ແລ້ວກໍເລືອກ Delete ເນາະ ເຄຍ ຕົວນີ້ກໍຄືກັນ ເຄຍອອກໄປ. ຕໍ່ມາເນາະ ເຮົາຈະມີເສັ້ນທາງອີກເນາະ ເສັ້ນທາງກໍຄືເສັ້ນທາງ ທາງຊອຍເນາະ ທາງຊອຍມັນກໍຊິນ້ອຍໆແດ່ເນາະ ມັນຊິບໍ່ໃຫຍ່ຫຼາຍເນາະ ກໍຊິປະມານນີ້. ເຮົາກໍຊິລົບອອກໄປ ລົບອອກໄປ. ຖ້າວ່າຮູ້ສຶກວ່າມັນໃກ້ກັນເກີນໄປ ມັນຊິຖືກສອງວັດຖຸ ເຮົາກໍຫຍັບຂຶ້ນມາ ລົບສະເພາະນີ້ເນາະ ເສັ້ນທາງລຸ່ມອອກ ນີ້ ມັນກໍລົບອອກ. ຕົວນີ້ກໍຄືກັນ ລົບອອກ. ຕໍ່ມາເນາະ ເຮົາຈະມາລົບເສັ້ນຕົວນີ້ອອກເນາະ ໃຫ້ເປັນທາງຕັດ ໃຊ້ເຄື່ອງມືທີ່ເປັນມີດຕັດນີ້ເນາະ. ເຮົາຈະລົບແຕ່ນີ້ມາຮອດນີ້ເນາະ ລົບອອກໄປແຕ່ນີ້ມາຮອດນີ້ ນີ້ເນາະ. ຫຼັງຈາກນັ້ນເຮົາຈະເຊື່ອມເສັ້ນເນາະ ໃຫ້ທຸກຄົນເລື່ອນລົງມາ ເລື່ອນເສັ້ນຂອງເຮົານີ້ລົງມາ ໃຫ້ມັນແປະກັນທີ່ສຸດເນາະ. ເຮົາຈະເຊື່ອມໃຫ້ມັນເນາະ ບໍ່ໃຫ້ມັນເປັນລັກສະນະແບບນີ້ ເຮົາຈະເຊື່ອມເຂົ້າກັນ ໃຊ້ເຄື່ອງມືຕົວນີ້ເດີເນາະ. ກົດໃສ່ນີ້ ແລ້ວກະກົດຊິບຄ້າງໄວ້ ເລື່ອນລົງມາເນາະ ແລ້ວກະກົດຄອນໂທນ ແລ້ວກະອອລເຕີເນດ ແລ້ວກະຕົວເຈ ເຫັນບໍ່ ມັນຈະເຊື່ອມເສັ້ນເຂົ້າໃຫ້ກັນ ເຫັນບໍ່? ຕົວນີ້ກໍເຮັດເຊັ່ນດຽວກັນເນາະ ເລື່ອນລົງມາ ເລື່ອນລົງມາເນາະ ຊູມເຂົ້າໄປ ເຊື່ອມເສັ້ນເນາະ. ເຮົາຈະເຊື່ອມເສັ້ນໃຊ້ຄຳສັ່ງຕົວນີ້ເນາະ ກົດໃສ່ຈຸດທັງສອງຈຸດເນາະ ເລືອກເອົາຈຸດທຳອິດກ່ອນເນາະ ແລ້ວກະກົດຊິບຄ້າງໄວ້ ມາທີ່ຈຸດທີສອງ ຄືຕົວນີ້ ແລ້ວກະກົດອອລເຕີເນດ ແລ້ວກະກົດໃສ່ຄອນໂທນເນາະ ແລ້ວກະອອລເຕີເນດ ແລ້ວກະຄອນໂທນເຈ ເຫັນບໍ່? ເອົາໃໝ່ເດີເນາະ ເອົາໃໝ່ ເຮົາຈະເຊື່ອມເຂົ້າໄປໃໝ່ ກົດໃສ່ຈຸດທຳອິດເນາະ ແລ້ວກະມາກົດຊິບ ບາດນີ້ນະ ກົດໃສ່ຈຸດທີສອງ ຈຸດທີສອງ ກົດຄອນໂທນ ອອລເຕີເນດ ແລ້ວກະຄອນໂທນເຈ. ເອົາໃໝ່ເດີ ເຮົາຈະເຊື່ອມໃຫ້ເບິ່ງໃໝ່. ເຮົາຈະເຊື່ອມໃໝ່ ເຮົາຈະເຊື່ອມປະມານນີ້ ເຊື່ອມເຂົ້າເນາະ. ຖ້າເຮົາຫຍັບໄປແບບນີ້ຈະໄດ້ ມັນກະບໍ່ໄດ້ຢູ່ແລ້ວເນາະ. ສະນັ້ນເຮົາຈະເຊື່ອມເອົາ ເຊື່ອມຈຸດເຂົ້າ ຈຸດທຳອິດເນາະ ກົດຊິບເນາະ ກົດໃສ່ຈຸດທຳອິດ ແລ້ວກະກົດຊິບຄ້າງໄວ້ເນາະ. ມາທີ່ຈຸດທີສອງ ຈຸດທີສອງ ແລ້ວກະກົດຄອນໂທນ ອອລເຕີເນດ ຄອນໂທນເຈເນາະ ມັນຈະເຊື່ອມເຂົ້າໃຫ້ກັນ ເຫັນບໍ່? ມັນຈະເຊື່ອມລັກສະນະແບບນີ້. ສ່ວນເສັ້ນທາງມາອີກເສັ້ນທາງໜຶ່ງເນາະ ເສັ້ນທາງຕົວນີ້ເນາະ ເຮົາກະປະມານນີ້ ຈະໃຫຍ່ກວ່າເສັ້ນທາງຕົວນີ້ແດ່ເນາະ. ລົບອອກເຊັ່ນກັນເນາະ ຫຼືຕອນທຳອິດເຮົາຈະກັອບເອົານຳກັນເລີຍກໍໄດ້ເນາະ. ເຄຍອອກໄປ ຕົວນີ້ກໍເຄຍອອກໄປ. ເຮົາຈະລາກລົງມາ ເອົາປະມານນີ້ເນາະ ໃຊ້ເຄື່ອງມືຕັດເສັ້ນ. ເຮົາຈະໃຊ້ເຄື່ອງມືຕັດເສັ້ນອອກມາ ຕັດເສັ້ນ ລອງຈັບເລື່ອນເບິ່ງ ເຮົາຈະເອົາຢູ່ປະມານນີ້ເນາະ. ເຮົາຈະເຊື່ອມເຂົ້າໄປ ເຮັດຄືເກົ່າ ເອົາຊູມເຂົ້າໄປ ຈຸດທຳອິດ ກົດຊິບ ມາທີ່ຈຸດທີສອງ ກົດໃສ່ຄອນໂທນ ອອລເຕີເນດ ຕົວເຈ. ເອົາໃໝ່ເດີ ເພາະວ່າມັນຢູ່ສູງ. ປະມານນີ້ ກົດໃສ່ຈຸດທຳອິດເນາະ ແລ້ວກະກົດຊິບ ແລ້ວກະຄອນໂທນເຈ ຄອນໂທນ ເດ້ ມັນເຊື່ອມເຂົ້າກັນແລ້ວເນາະ. ຕໍ່ມາ ຕົວນີ້ອີກ ເຮົາຈະເຊື່ອມຈຸດເຂົ້າກັນ. ຊູມເຂົ້າໄປ ກົດເຂົ້າ ແລ້ວກໍກົດຊິບ ກົດຊິບ ແລ້ວກະຄອນໂທຣນ ອອລເຕີເນດ ຕົວເຈ ມັນຈະເຊື່ອມລັກສະນະແບບນີ້ເນາະ. ເອົາໃໝ່. ສັງເກດເບິ່ງ ເສັ້ນເຮົາມັນຄືເປັນແນວນີ້. ສັງເກດເບິ່ງເສັ້ນຂອງເຮົາຄືນເດີ ມັນມີເສັ້ນທັບຢູ່ນີ້ເນາະ ມັນມີເສັ້ນທັບຢູ່ນີ້. ຈັບເລື່ອນອອກໄປກ່ອນ. ຈັບເລື່ອນອອກໄປ ລົບຕົວນີ້ຖິ້ມ ລົບອອກເນາະ ຈັບເລື່ອນເສັ້ນເຮົາມາຄືນ. ເອົາປະມານນີ້. ຫຼັງຈາກນັ້ນເຮົາກໍເຮັດຄືເກົ່າ ກົດໃສ່ຈຸດທຳອິດ ແລ້ວກໍກົດຊິບ ມາທີ່ຈຸດທີສອງ ແລ້ວກໍຄອນໂທຣນ ອອລເຕີເນດ ເຈ ເນາະ ເຊື່ອມເຂົ້າກັນແລ້ວ. ຫຼັງຈາກທີ່ເຮົາໄດ້ເສັ້ນທາງແລ້ວເນາະ ມາສັງເກດເບິ່ງວ່າ ເສັ້ນທາງຂອງມັນຈະບໍ່ທ່ຽງ ຈະປະມານນີ້ເນາະ. ຕົວນີ້ເນາະ ເຮົາກໍຫຍັບລົງມາ ເພາະວ່າມັນຈະມີເສັ້ນອີກອັນໜຶ່ງເນາະ ເສັ້ນທາງມາອີກ. ເຮົາກໍເຊື່ອມຈຸດໃສ່ກັນ ກົດຊິບຄ້າງໄວ້ເນາະ. ຕົວນີ້ກໍຄືກັນ ເຊື່ອມຈຸດໃສ່ກັນ ກົດຊິບຄ້າງໄວ້ ເພື່ອໃຫ້ເສັ້ນມັນຊື່. ຕົວນີ້ກໍເຊັ່ນດຽວກັນ ກົດຊິບຄ້າງໄວ້ເນາະ ເສັ້ນທາງ. ຕົວນີ້ກໍເລື່ອນຂຶ້ນໄປ ເລື່ອນຂຶ້ນໄປ ເອົາປະມານນີ້. ແລ້ວກໍເສັ້ນທາງເນາະ ເຊື່ອມຈຸດໃສ່ກັນ ກົດຊິບຄ້າງໄວ້ ເອົາປະມານນີ້ເນາະ. ມາສັງເກດເບິ່ງວ່າ ເຫັນບໍ່ ເສັ້ນມັນຍັງບໍ່ມີການເຊື່ອມກັນເນາະ. ເຮົາກໍລອງມາເຊື່ອມກັນເບິ່ງ ມັນຈະໄດ້ບໍ່? ເຊື່ອມເບິ່ງເນາະ ຈຸດທຳອິດ ມາທີ່ຈຸດທີສອງ ຢູ່ໃສຈຸດທີສອງ? ເຊື່ອມກັນລອງເບິ່ງເດ້. ຕົວນີ້ກໍຄືກັນ ເຊື່ອມກັນ ກົດເມົາສ໌ຂ້າງຂວາ ແລ້ວກໍເລື່ອນເປັນຈອຍເນາະ ໃຫ້ມັນຈອຍກັນ. ຕົວນີ້ກໍຄືກັນ ງ່າຍໆເນາະ. ຖ້າວ່າເສັ້ນມັນເຊື່ອມກັນແລ້ວ ກໍມີແຕ່ໃຊ້ຄຳສັ່ງຈອຍເລີຍ. ສອງຈຸດມັນເຊື່ອມກັນແລ້ວ ກໍມີແຕ່ຈອຍເຂົ້າໄປເນາະ ກໍຊິປະມານນີ້. ຂີດເສັ້ນບາດນີ້ນະ ເສັ້ນທາງບາດນີ້ນະ ກ່ອງສີ່ຫຼ່ຽມ ບໍ່ໃຫ້ມັນມີສະໂຕກ ໃຫ້ເປັນສີ ເອົາເປັນສີເຫຼືອງ ອອກກ່ອນເນາະ ເລືອກເປັນເສັ້ນ ເອົາເປັນສີເຫຼືອງແບບຊີ້ ບໍ່ໃຫ້ມີສະໂຕກ ບໍ່ມີສະໂຕກ ເຮົາກໍປິດໄປ. ເຮົາກໍມາວາດລົງບາດນີ້ນະ. ເອົາປະມານນີ້. ຂ້າພະເຈົ້າວ່າເອົາເປັນສີດຳບໍ່? ເນາະ ສີດຳມັນຈະງາມກວ່າບໍ່? ເອົາສີດຳຊະ. ຫຼັງຈາກນັ້ນກໍກົດອອລເຕີເນດເນາະ ກົດໃສ່ວັດຖຸ ແລ້ວກໍເລືອກກົດເປັນອອລເຕີເນດເນາະ ເພື່ອກັອບປີ້ ເວັ້ນໄລຍະປະມານນີ້ເນາະ ແລ້ວກໍຄອນໂທຣນດີ ເອົາໄປມັນສຸດເລີຍ ປະມານນີ້. ສ່ວນຕົວອື່ນກໍເຮັດເຊັ່ນດຽວກັນເນາະ ກັອບປີ້ໄປ ອອລເຕີເນດ ໝູນມັນບາດນີ້ນະ ໝູນ ເອົາປະມານນີ້ ແລ້ວກໍຫຍໍ້ລົງ ແລ້ວຂ້າພະເຈົ້າຈະຫຍໍ້ລົງປະມານນີ້ເນາະ ເອົາລົງປະມານນີ້ ກົດຄອນໂທຣນດີ ຄ Ctrl Z ກົດ Alternate ຄ້າງໄວ້ເນາະ ແລ້ວກໍເລື່ອນຂຶ້ນມາ Ctrl D ບາດນີ້ນະ Ctrl D ເນາະ. ຕໍ່ມາກະເຮັດເຊັ່ນດຽວກັນ ຊູມເຂົ້າໄປ ກົດ Alternate ແລ້ວກະໝູນ ໝູນປະມານນີ້ເນາະ ແລ້ວກະກົດ Alternate ອີກບາດໜຶ່ງ. ເຮົາຈະເອົາປະມານນີ້ບໍ່? ປະມານນີ້ ໃສ່ ສ່ວນຕົວອື່ນເດເນາະ ເຮົາກໍເຮັດເຊັ່ນດຽວກັນ ກັອບຕົວນີ້ໄປເລີຍ ຫຼືວ່າກັອບຈາກນີ້ໄປເລີຍ ກະຊູມເຂົ້າໃກ້ໆເດີ ຊູມເຂົ້າໃກ້ໆເນາະ ແລ້ວກະລາກມາ ມາໃສ່ນີ້ ແລ້ວກະລາກອີກບາດໜຶ່ງ ລາກຂຶ້ນມາ ແລ້ວກະ Ctrl D ເນາະ Ctrl D ໄປ ໃຫ້ມັນສຸດໄປເລີຍ ປະມານນີ້. ສ່ວນຕົວນີ້ກໍຄືກັນ ກົດລາກແລ້ວກໍໝູນ. ທີ່ຈິງຕົວນີ້ມັນຈະໜ້ອຍກວ່າຕົວນັ້ນເດີ ຕົວຟາງນັ້ນເນາະ ທີ່ຈິງນະ ຊູມເຂົ້າໄປ ຫຍໍ້ ຫຍໍ້ລົງ ແລ້ວກໍກົດ Alternate ຄ້າງໄວ້ເນາະ ກົດໃສ່ວັດຖຸ Alternate ແລ້ວກໍລາກມາ ແລ້ວກໍ Ctrl D ເຫັນບໍ່? Ctrl D ອີກບາດໜຶ່ງເນາະ ຈະໄດ້ຢູ່ປະມານນີ້ເນາະ. ສ່ວນເສັ້ນທາງນີ້ມັນ ຄັນມັນຍາວເຮົາກໍຫຍັບເຂົ້າມາ ເອົາປະມານນີ້ ເຫັນບໍ່? ບັດນີ້ເຮົາກໍເອົາຮູບຄົນ ຫຼືວ່າອີ່ຫຍັງຕ່າງໆ ຫຼືວ່າຮູບເຮືອນອີ່ຫຍັງຕ່າງໆມາໃສ່ເນາະ. ສົມມຸດວ່າຂ້າພະເຈົ້າຈະເອົາຮູບໂຮງຮຽນເນາະ ຮູບໂຮງຮຽນມາໃສ່ນີ້ ເອົາເປັນໂຮງຮຽນ ຫຼືວ່າວັດເນາະ ໂຕນີ້ ເອົາເປັນວັດເຂົ້າມາເນາະ Copy ໄປ ເອົາວັດເຂົ້າມາ ຖ້າມັນໃຫຍ່ເຮົາກໍຫຍັບລົງແບບຊີ້ ເອົາມາວາງໃສ່ ອັນນີ້ຈະໃຊ້ເວລາເນາະ ໂຕນີ້ ເອົາປະມານນີ້ເນາະ ເດ້ ຖ້າມັນໜ້ອຍນະກໍເພີ່ມຂຶ້ນເນາະ ແນມບໍ່ເຫັນ ປະມານນີ້ເນາະ. ເອົາເຮືອນເຈົ້າສາວເຂົ້າມາໃສ່ ເຮືອນເຈົ້າສາວ ເຮືອນເຈົ້າສາວ ຫຼືວ່າເອົາໂຮງຮຽນມາໃສ່ກ່ອນ ເອົາໂຮງຮຽນມາໃສ່ ໂຮງຮຽນຈະຢູ່ຈຸດນີ້ເນາະ ຕາມແຜນທີ່ທີ່ລູກຄ້າສົ່ງໃຫ້ເຮົາເນາະ. ຕໍ່ມາກໍເປັນເຮືອນເຈົ້າສາວ ເຮືອນເຈົ້າສາວຢູ່ໃສ? ເຮືອນເຈົ້າສາວຢູ່ທີ່ດາວໂຫຼດບໍ່? ມາເບິ່ງເຮືອນເຈົ້າສາວ ເຮືອນເຈົ້າສາວເນາະ ເບິ່ງເຮືອນເຈົ້າສາວມີບໍ່ຢູ່ນີ້? ຄືຂ້າພະເຈົ້າໄດ້ໂຫຼດແລ້ວ ອັນນີ້ເຮືອນເຈົ້າສາວ ອັນນີ້ເປັນຮູບພາບປະກອບເດີ ຕົວໃດທີ່ເຮົາບໍ່ໄດ້ໃຊ້ເຮົາກໍລົບອອກໄປກ່ອນເນາະ ເພາະວ່າເຮົາຈະ copy ໄປ ລົບອອກໄປຮູບທີ່ວ່າບໍ່ໄດ້ໃຊ້ແລ້ວເນາະ ທີ່ເຮົາໃຊ້ແລ້ວນະ ເຮົາລົບອອກໄປ ຕົວນີ້ກໍຄືກັນ ລົບອອກໄປ ເຮົາບໍ່ໄດ້ໃຊ້ແລ້ວ ເອົາມາວາງໃສ່ ມັນໃຫຍ່ ພາບມັນໃຫຍ່ ເຮົາກໍຫຍໍ້ມັນລົງ ຈະໄດ້ຊູມອອກຊູມເຂົ້າແບບຊີ້ແຫຼະເນາະ ສັງເກດເບິ່ງເນາະ ໃຫ້ມັນເໝາະສົມ ຕົວນີ້ເນາະ ເຮືອນເຈົ້າສາວຢູ່ລະຫວ່າງນີ້ ຊູມເຂົ້າໄປ ສັງເກດເບິ່ງມັນບໍ່ໄດ້ ເຮົາກໍຄຸມເອົາ ສັງເກດເບິ່ງວ່າ ຂະຫຍັບ ປະມານນີ້ເດ້ ເສັ້ນທາງເຮົາເນາະ ເຮົາຈະຂຽນຫຍັງໃສ່ ເຮົາກໍຂຽນໃສ່ນີ້ເນາະ ແລ້ວເຮົາຈະມາຕໍ່ກັນໃນ EP ທີ 3.